ອດຄລີນິກຢູ່ເຊໂປນພຸ້ນແຫຼະ ຈັ່ງແວະກິນເຂົ້າກ່ອນ ຈັ່ງເຂົ້າຕວດເນາະ. ໂດຍ ພ້ອມແລ້ວບໍ່ຫຳ? ພ້ອມ. ພ້ອມເນາະ. ຜົມກໍຍາວແຫຼະພີ່ນ້ອງເອີຍ ປິ່ນປົວຊະກ່ອນ ຈັ່ງຕັດມັນເນາະ. ປົວອັນນີ້ໄດ້ໃຫ້ມັນແບບກ່ອນຈັ່ງຕັດຜົມ. ແມ່ເຈົ້າເວົ້າເມື່ອກີ້ນີ້ວ່າ ຄຳວ່າບໍ່ເປັນຕຸ່ມໃຫຍ່ນີ້ ເອົາເມຍແລ້ວລາວວ່າ ແມ່ນບໍ່? ຮະ? ມີໄດ໋ຜູ້ສາວນະ? ຮະ? ມີແລ້ວບໍ່ຜູ້ສາວ? ຍັງ. ນີ້ ໂອ້ຍເນາະ ເນາະ ໂອເຄ ໄປຊະພີ່ນ້ອງເອີຍເນາະ ໄປຂຶ້ນເລີຍ. ໄປນ້ອງເສືອ ເນາະ. ບ້ານລະເຕືອງ 2 ກິໂລວ່າຊັ້ນພີ່ນ້ອງເອີຍເນາະ. ໂອ້ ໃກ້ຊິຮອດຈອດເຖິງແລ້ວພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນພາພີ່ພານ້ອງມາເບິ່ງບັນຍາກາດທາງເຂົ້າບ້ານລະເຕືອງພີ່ນ້ອງເອີຍເນາະ ເມືອງເຊໂປນເດີພີ່ນ້ອງເດີເນາະ. ມາກໍພົບພໍ້ກັບຝູງຄວາຍເນາະ ຕາມທາງພີ່ນ້ອງເອີຍ. ບັນຍາກາດຝົນຕົກລິນປ່ອຍໆ ເນາະ ໂທ້ ວ່າຊັ້ນ ອາກາດດີໆ ພີ່ນ້ອງເອີຍ ມື້ນີ້ເນາະ. ເນາະ ກ່ອນອື່ນເດີພີ່ນ້ອງເອີ ກາບທັກທາຍສຳບາຍດີເນາະ ສຳບາຍດີພໍ່ແມ່ພີ່ນ້ອງ ສຳບາຍດີໝູ່ເພື່ອນໝົດສູ່ຄູ່ສູ່ຄົນເນາະ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍເນາະ. ພໍ້ກັນຄລິບນີ້ທາງບ່າວຈັນພາພີ່ພານ້ອງເຂົ້າໝູ່ບ້ານທີ່ຫ່າງໄກຕົວເມືອງພີ່ນ້ອງເອີຍເນາະ ໄປໝູ່ບ້ານລະເຕືອງເນາະ. ທາງບ່າວຈັນມີພາລະກິດມື້ນີ້ເນາະ ຮັບພາລະກິດຈາກແມ່ໃຈບຸນພີ່ນ້ອງເອີຍເນາະ. ສາທຸເນາະ ຂອບມຸກຂອບໃຈ ຂອບພະຄຸນທາງແມ່ວັນ ສຸທິເພັດເດີພີ່ນ້ອງເດີເນາະ ໄດ້ມອບໝາຍໜ້າທີ່ນີ້ໃຫ້ບ່າວຈັນພີ່ນ້ອງເອີຍເນາະ. ກະມາຮັບເອົານ້ອງເຊຍວ່າຊັ້ນພີ່ນ້ອງເອີຍເນາະ. ນ້ອງອາເຊຍເພິ່ນໄປປິ່ນປົວເນາະ ນ້ອງອາເຊຍທີ່ເພິ່ນປ່ວຍເປັນຄາງໃຫຍ່ຫັ້ນແຫຼະພີ່ນ້ອງເອີຍເນາະ ບວມອອກພີ່ນ້ອງເອີຍ ໜ້າຊິມີເນື້ອງອກບໍ່ ຫຼືວ່າຈັກຊິເປັນຫຍັງແຫຼະວ່າຊັ້ນຊະພີ່ນ້ອງເອີຍ. ເຄສນີ້ເນາະ ບ່າວຈັນກໍເຄີຍຊ່ອຍນ້ອງເພິ່ນມາຄັ້ງໜຶ່ງແລ້ວ ແຕ່ປີກ່ອນໆພຸ້ນແຫຼະພີ່ນ້ອງເອີຍເນາະ. ຄິດວ່າເພິ່ນຫາຍເພິ່ນເຊົາ ແຕ່ວ່າບໍ່ຊົງບໍ່ເຊົາເນາະພີ່ນ້ອງເນາະ. ກະໃຫຍ່ກວ່າເກົ່າອີກບາດນີ້ ກະເລີຍແມ່ເພິ່ນເຫັນມື້ນັ້ນກະຕົກໃຈພີ່ນ້ອງເອີຍເນາະ ຕົກໃຈ ຄິດວ່າເຊົາແລ້ວວ່າຊັ້ນພີ່ນ້ອງເອີຍເນາະ. ກະ ໂທ້ ເປັນປີປາຍໆແລ້ວແຫຼະເນາະ ທີ່ວ່າຊ່ອຍນ້ອງເພິ່ນນີ້ນະ ກະຖືວ່າເຕີບໂຕຂຶ້ນເກືອບເທົ່າໂຕເນາະ. ກະໄປລຸ້ນໄປເບິ່ງ ໄປຮັບເອົານ້ອງເພິ່ນອອກໄປພຸ້ນລະ ຄລີນິກລາວຫວຽດຄືເກົ່າພີ່ນ້ອງເອີຍ ເພາະວ່າເຂດນີ້ກະມີແຕ່ຄລີນິກລາວຫວຽດນີ້ແຫຼະໄຄແນ່ເນາະ. ຈັ່ງໃດກະຕິດຕາມພີ່ນ້ອງເອີຍເນາະ. ຂອບພະຄຸນທາງແມ່ເພິ່ນຫຼາຍໆເນາະ ກະຊ່ອຍຄູ່ຊ່ອຍຄົນ ບໍ່ວ່າຊິເປັນເຄສຕ່າງໆ ພີ່ນ້ອງ ແຂ້ງຫັກຂາຫັກເນາະ ຫູໜວກຕາບອດ ພີ່ນ້ອງເອີຍ ກະ ໂອ້ ເນາະ ແມ່ເພິ່ນຊ່ອຍໝົດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ກະໃຫ້ບ່າວຈັນເຂົ້າມາຮັບເອົານ້ອງເພິ່ນເນາະ ກະຈັກຊິຢູ່ເຮືອນບໍ່ຢູ່ແຫຼະ ຈັ່ງໃດກະໄປລຸ້ນໄປເບິ່ງນຳກັນພີ່ນ້ອງເອີຍເນາະ ກັບນ້ອງເສືອເນາະ ນ້ອງອາເຊຍວ່າຊັ້ນຊະພີ່ນ້ອງເອີຍ ນ້ອງອາເຊຍ ບ້ານລະເຕືອງ ເມືອງເຊໂປນພີ່ນ້ອງເນາະ. ໄປເບິ່ງໄປຊົມນຳກັນ ໄປພີ່ນ້ອງເອີຍ. ເນາະ ໂອເຄພີ່ນ້ອງເອີຍເນາະ ຟ້າຝົນດິນຍ້ອຍ ຮຳຫົວລົງມາພີ່ນ້ອງເອີຍເນາະ. ທາງບ່າວຈັນກໍໄດ້ລຸກລົນລຸຍປ່າເຂົ້າມາຮອດຈອດເຖິງບ້ານຂອງນ້ອງເພິ່ນແລ້ວພີ່ນ້ອງເອີຍເນາະ ບ້ານລະເຕືອງເນາະ. ມາຮອດຈອດເຖິງກະພົບພໍ້ນ້ອງມອມເພິ່ນມາແຕ່ໃສເນາະ ອັນນີ້ເນາະ. ຫາໜໍ່ໄມ້. ເອົາ ສະບາຍດີເນາະ. ສະບາຍດີ. ມາແຕ່ຫາຢູ່ຫາກິນ. ໂດຍ. ປ້າ ຜູ້ພີ່ນ້ອງເອີຍ ໄປກັບໃຜນີ້? ນ້ອງມວຍ. ໄປກັບນ້ອງມວຍ. ໂດຍ. ນ້ອງມວຍກໍໄດ້ບໍ່? ບໍ່ໄດ້. ໄດ້ແຕ່ເຈົ້ານີ້. ໂດຍ. ຫາໃຜຫາມັນບໍ່? ແມ່ນ. ບໍ່ໄດ້ຫານຳກັນບໍ່? ບໍ່ໄດ້ໃສ່ຮ່ວມກັນບໍ່? ບໍ່. ແບ່ງໃຫ້ນ້ອງໜ້ອຍໜຶ່ງ. ເອົາ ພີ່ນ້ອງເອີຍເນາະ ມາແຕ່ຫາໜໍ່ໄມ້ມື້ນີ້ເນາະ. ພີ່ນ້ອງເອີຍ ມື້ນີ້ ມື້ກ່ອນນັ້ນ ພໍ່ນ້ອງເພິ່ນອອກໄປຕະຫຼາດບ້ານດົງເນາະ ນັດນ້ອງເພິ່ນວ່າວັນເສົາວ່າຊັ້ນ ແຕ່ວ່າອ້າຍບັດວ່າງມື້ນີ້ ພີ່ນ້ອງເອີຍເນາະ. ໂດຍ. ວ່າຊິພາອັນນ້ອງນີ້ແຫຼະ ນ້ອງເສືອເພິ່ນ ນ້ອງເຊຍເນາະ ນ້ອງອາເຊຍເພິ່ນນີ້ ອອກໄປໃຫ້ແພດໃຫ້ໝໍເພິ່ນຕວດເບິ່ງອີກກ່ອນເນາະ ຢູ່ຄລີນິກນີ້ແຫຼະ. ໂດຍ. ໝ່ອງເພິ່ນອັນເຄີຍຮັກສານ້ອງເພິ່ນແຕ່ກ່ອນນັ້ນແຫຼະເນາະ. ແມ່ເພິ່ນໄດ້ເບິ່ງໄດ້ຊົມຄລິບມື້ນັ້ນແລ້ວກໍ ໂອ້ຍ ວ່າຊັ້ນ ເຫັນນ້ອງເພິ່ນ ຫຳ ມາພີ້ ຫຳ ມາພີ້. ເອົາ ສະບາຍດີ. ສະບາຍດີ. ເນາະ ເປັນນີ້ໃດ ເປັນນີ້ໃດມື້ນີ້ເນາະ ຍັງສ່ຳເກົ່າຢູ່ເນາະ? ສ່ຳເກົ່າ. ສ່ຳເກົ່າ ມັນກໍຄ່ອຍຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍເນາະ. ແມ່ນ. ບໍ່ແມ່ນວ່າຂຶ້ນບາບບາບບາດດຽວໄດ້ ພີ່ນ້ອງເອີຍເນາະ ເປັນປີໄດ້ສ່ຳນີ້ເນາະ. ໂດຍ. ປີປາຍພຸ້ນແຫຼະເນາະ ນ້ອງເນາະ ທີ່ເຮົາມາພໍ້ກັນແຕ່ກີ້ ຫຼັງຈາກປິ່ນປົວນ້ອງເພິ່ນແລ້ວກະໃຫ້ແພດໃຫ້ໝໍໃສ່ຫືດໃສ່ຢາໃຫ້ລາວຫັ້ນນະເນາະ. ເອົ້າ ມື້ນີ້ພ້ອມຢູ່ບໍ່? ພ້ອມ. ເນາະ ຢາກໄປຢູ່ບໍ່? ຢາກໄປ. ເນາະ ຢາກເຊົາເນາະ ຫຳເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍທາງອ້າຍໄດ້ເຂົ້າມາຫາອີກຮອບໜຶ່ງກັບທຳເວລາແດ່ ຝົນກໍຕົກເມື່ອກີ້ນີ້ ພີ່ນ້ອງເອີຍເນາະ ມາຜູ້ດຽວມື້ນີ້ເນາະ ກະຢາກພານ້ອງເພິ່ນອອກໄປໃຫ້ໝໍຫວຽດເນາະ ຄລີນິກຫວຽດໃຫ້ເພິ່ນເບິ່ງອີກກ່ອນ ແຕ່ວ່າບາງຊ່ຳບາງເທື່ອນີ້ອາດຈະໄດ້ນອນບໍ່ຈັກນ້ອງເນາະ. ໂດຍ. ມີແຕ່ໃຫ້ຊຸມເຈົ້າອາບນ້ຳອາບທ່າ ແລ້ວເກັບເຂົ້າເກັບຂອງເນາະ ເກັບໂສ້ງເສື້ອໄປນອນ ເພິ່ນອາດຈະໃຫ້ນອນຄືນໜຶ່ງ ຟັງເບິ່ງມື້ອື່ນມາແຫຼະ ຄຳວ່າເພິ່ນໃຫ້ມາກະລະບ່າວຊິພາມາເນາະ ນອນຢູ່ຄລີນິກເພິ່ນຫັ້ນແຫຼະ ນ້ອງມອມ. ໂດຍ. ເນາະ ພ້ອມຢູ່ບໍ່ເຈົ້າ? ພ້ອມ. ເນາະ ພ້ອມຢູ່ເນາະ. ເນາະ ຂໍແຕ່ວ່ານ້ອງໄດ້ຮັບການຮັກສາເນາະ. ໂດຍ. ຂໍແຄ່ໃຫ້ນ້ອງເພິ່ນໄດ້ຮັບການຮັກສາກໍດີໃຈແລ້ວເດີພີ່ນ້ອງເອີຍ ແຕ່ວ່າເລື່ອງຄ່າໃຊ້ຈົ່ງໃຊ້ຈ່າຍນີ້ ຍັງບໍ່ຮູ້ເນາະວ່າຊິເບິດເທົ່າໃດ ແຕ່ວ່າແມ່ເພິ່ນກໍວ່າຊິຊ່ອຍ ພີ່ນ້ອງເອີຍເນາະ ແມ່ຜູ້ເກົ່າຜູ້ເດີມຫັ້ນແຫຼະເນາະ ຜູ້ທີ່ເຄີຍປິ່ນປົວນ້ອງເພິ່ນ ແມ່ເພິ່ນວ່າ ໂອ້ ຄືປ່ອຍໃຫ້ມັນດົນແທ້ ວ່າຊັ້ນ ພີ່ນ້ອງເອີຍ. ຄວາມຈິງນ້ອງເພິ່ນກະໂທຫາບ່າວຈັນຢູ່ແຕ່ແລກໆເນາະ ວ່າຢາເບິດແລ້ວ ກະອາການນ້ອງເພິ່ນກະ ມັນກະເລີ່ມຊິຂຶ້ນມາອີກແລ້ວນະ ນ້ອງເພິ່ນບອກຕອນນັ້ນ ກະບໍ່ໄດ້ຄິດວ່າມັນຊິໃຫຍ່ແບບນີ້ ພີ່ນ້ອງເອີຍ. ບ່າວຈັນກະບໍ່ມີເວລາໄດ້ເຂົ້າມາແດ່ ໄປທາງອື່ນທາງໄກແດ່ເນາະ ມີວຽກທາງອື່ນແດ່ ກະເລີຍບໍ່ໄດ້ຕາມ ກະເຮັດໃຫ້ນ້ອງເພິ່ນກຳເລີບໃຫຍ່ກວ່າເກົ່າ ພີ່ນ້ອງເອີຍເນາະ ຕອນນີ້. ມີແຕ່ໃຫ້ເຈົ້າເກັບໂສ້ງເກັບເສື້ອເດີເນາະ ເອົາຈັກຊຸດສອງຊຸດນັ້ນແຫຼະ ພໍໄດ້ໄປປ່ຽນເນາະ. ພໍໄດ້ຫຼັບໄດ້ນອນຢູ່ຄລີນິກ ໄປສອງຄົນເຈົ້າກໍໄດ້ເນາະ ຕູ້ແມ່ບໍ່ໄປກໍຢ່າເນາະແມ່ເນາະ. ເກັບໂສ້ງເສື້ອຊະນ້ອງ ເອົາໄວ້ກ່ອນ ອັນແນວກິນເພິ່ນເນາະ. ໄປນັ່ງນຳແມ່ຜູ້ເຈົ້າເນາະ ໃຫ້ເອື້ອຍເຈົ້າອັນໄປອາບນ້ຳອາບທ່າກ່ອນ ພີ່ນ້ອງເອີຍເນາະ. ສະບາຍດີແມ່ ສະບາຍດີເດີ. ສະບາຍດີ. ໃສຕູ້ພໍ່ໄປໃສນີ້? ໄປນຳເຊ. ພໍ່ໄປຫາກິນ. ຫາປາບໍ່? ໂອ້ ໃສ່ມອງ ໃສ່ປາມອງເນາະ. ພີ່ນ້ອງເອີຍ ກິນເຂົ້າແລ້ວບໍ່? ຍັງ. ຍັງຢູ່. ມີຫຍັງກິນ? ບໍ່ມີອາຫານກິນ. ມີນັ້ນແຫຼະກິນ. ໂອ້ ມີອ້າຍໃຫ້ມາກ່ອນ. ໂອ້ ໝົດແລ້ວ. ຍັງບໍ່ເບິດຢູ່ບໍ່ແຕ່ດົນເດ້? ຍັງ. ໝົດ ຍັງສອງ ຍັງສອງຫໍ່. ໂອ້ ຍອມກິນ. ເອີຍ ພີ່ນ້ອງເອີຍເນາະ ລະບ່າວເອົາໃຫ້ມື້ນັ້ນກະແກັດດຽວໜຶ່ງ ໃຫ້ນ້ອງເພິ່ນ ເພິ່ນກະຍັງບໍ່ເບິດຢູ່ວ່າຊັ້ນເນາະ ຍອມກິນ. ເອົາເນາະ ມີແຕ່ໃຫ້ບັກຫຳເອົາໂສ້ງອີກໂຕໜຶ່ງ ເອົາເສື້ອອີກໂຕໜຶ່ງເດີ. ໂດຍ. ກະມີເສື້ອແຂນຍາວກະເອົາເສື້ອແຂນຍາວນຳເດີ ຢ້ານມັນໜາວກາງຄືນເດີ. ໂດຍ. ຄາດວ່າເພິ່ນອາດຈະໃຫ້ນອນແຫຼະເນາະ ເພິ່ນອາດຈະໃຫ້ນອນ ເພາະວ່າມັນຕ້ອງໄດ້ໃສ່ຫືດໃສ່ຢາ ຕ້ອງນອນນະພີ່ນ້ອງເນາະ. ໃຫ້ນ້ອງເພິ່ນໄປອາບນ້ຳອາບທ່າກ່ອນ ເພາະວ່າມາແຕ່ຫາກິນແລ້ວກໍໄດ້ພີ່ນ້ອງເອີຍເນາະ. ຍັງບໍ່ທັນກິນເຂົ້າທ່ຽງຈັກຄົນ ຊ່ຳບໍ່ຈັກ. ເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກໍໄດ້ມາຮອດຈອດເຖິງບ້ານລະເຕືອງຮຽບຮ້ອຍເນາະ ມາຮອດກໍເກືອບທ່ຽງ ພີ່ນ້ອງເອີຍເນາະ ມາຮອດເຮືອນຮອດຊານຂອງນ້ອງລູກເສືອເນາະ ບໍ່ແມ່ນລູກເສືອພີ່ນ້ອງ ນ້ອງອາເຊຍ ນ້ອງເຊຍ ນ້ອງອາເຊຍເພິ່ນ ນ້ອງເຊຍ ແມ່ເພິ່ນປ່ຽນໃຫ້ນ້ອງເຊຍເດີ. ໂດຍ. ນ້ອງອາເຊຍ ອາເຊຍນ້ອຍ ນ້ອງເຊຍນ້ອຍ ນ້ອງເສືອນີ້ ເພິ່ນວ່າມັນຮ້າຍແຮງໂພດເນາະ ເຮັດໃຫ້ເຈົ້າເປັນໂລກເປັນໄພ ເພິ່ນວ່າ ພີ່ນ້ອງເອີຍເນາະ ໃຫ້ຊື່ອາເຊຍລະກັນເນາະ. ໂດຍ. ຊັ້ນໃຫ້ເຈົ້າຂຶ້ນໄປເອົາສົ້ງເອົາເສື້ອເດີຫຳເດີ. ໂດຍ. ເນາະ ໄປເນາະ ຕຽມໆ ພີ່ນ້ອງ ມາຮອດປຸບກໍບໍ່ໄດ້ພູດລຳທຳເພງ ພີ່ນ້ອງເອີຍເນາະ ມີແຕ່ໃຫ້ນ້ອງເພິ່ນເກັບສົ້ງເກັບເສື້ອໄວ້ເນາະ. ເກັບສົ້ງເກັບເສື້ອ ເອົາຈັກໂຕສອງໂຕຫັ້ນແຫຼະ ບາງເທື່ອເພິ່ນໃສ່ຫືດໃສ່ຢາ ບາງເທື່ອເພິ່ນອາດຈະວາງຫືດວາງຢາໃຫ້ມາໃສ່ຢູ່ເຮືອນກໍມີເນາະ ແຕ່ວ່າມື້ແລງນີ້ເຮັດແນວໃດກໍຕ້ອງໄດ້ນອນແຫຼະ ເພາະວ່າຕ້ອງໄດ້ນອນໃສ່ນ້ຳກົງນ້ຳເກືອ ໃສ່ນ້ຳຫືດນ້ຳຢາຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາເນາະ ທັກທາຍສະບາຍດີເນາະ ກ່ອນອື່ນກໍຕ້ອງຂອບພະຄຸນທາງແມ່ເດີເນາະ ທາງແມ່ວັນ ພີ່ນ້ອງເອີຍເນາະ ທີ່ວ່າຊົດຊ່ວຍນ້ອງເພິ່ນອີກຄັ້ງເນາະ ປີນີ້ກະເກືອບປີທີສອງແລ້ວທີ່ວ່າຫ່າງຫາຍຈາກກັນເນາະ ມາພົບມາພໍ້ນ້ອງເພິ່ນອີກ ແມ່ເພິ່ນກະຍັງບໍ່ຫຼົງບໍ່ລືມວ່າຊັ້ນຊະເນາະ ເຫັນແລ້ວກະ ໂອ້ຍ ວ່າຊັ້ນ ຊ່ອຍນ້ອງເພິ່ນແດ່ເດີວ່າຊັ້ນ ເນາະ ກະດີໃຈພີ່ນ້ອງເອີຍເນາະ ທາງບ່າວຈັນກໍໄດ້ ເອົາ ຍິນດີທີ່ໄດ້ພົບພໍ້ ໄດ້ຊົດຊ່ອຍນ້ອງເພິ່ນອີກຄັ້ງວ່າຊັ້ນຊະເນາະ. ອ້າວເນາະ ລູກກະບໍ່ມີຫຍັງມາຕ້ອນ ມື້ນີ້ມີແຕ່ຊິມາຮັບເອົາລູກເຈົ້າໄປປົວ ແລ້ວກະບ່າວຈັນຊື້ຊ່ອຍຍາຍເພິ່ນມື້ກີ້ນີ້ພີ່ນ້ອງເອີຍເນາະ. ຂອບໃຈ ຂອບໃຈ. ຊິເອົາມາໃຫ້ແມ່ເອົາໄວ້ກິນເດີ. ເບິ່ງຢູ່ຫັ້ນ ທາງໃນມີອີ່ຫຍັງ ຈົກເບິ່ງຢູ່ແມ່. ເອົາອອກມາເບິ່ງ ມີໝາກອຶເນາະ ເອົາໄວ້ແກງແທນໜໍ່ໄມ້. ໝາກສາລີຕົ້ມ ພີ່ນ້ອງ ແມ່ຕູ້ເພິ່ນເຮັດ ໂອ້ ເກັ່ງອີ່ຫຼີລາວກໍໄດ້. ເອົາເບິດເລີຍເດີແມ່ເດີ ເອົາໄວ້ກິນເດີ. ເກັບອອກມາເບິ່ງຢູ່ ອອກມາເບິ່ງຢູ່ ແມ່ນຍາຍເພິ່ນເອົາຫຍັງໃຫ້ແດ່ມື້ກີ້ນີ້. ເພິ່ນແຫຼະອອກໄປຫາກິນຢູ່ນອກພຸ້ນແຫຼະ ເຂົ້າເນາະ. ອອກໄປຊື້ເຂົ້າຊື້ນ້ຳກິນຢູ່ນອກພຸ້ນແຫຼະ. ລອງຈັບເກຍ ກັນລອງຈັບເກຍເອົາຜົວມາ ມັນ ໃຜ? ມັນໄຂ້ກໍຈັບເກຍເອົາຜົວມາ ເປັນລະກຸເວ. ລູກເຈົ້ານີ້ບໍ່ ລູກຊາຍນີ້? ເອົາ ຄຳວ່າບໍ່ເຈັບນີ້ເອົາເມຍບໍ່? ເພິ່ນເວົ້າ ເຈົ້າຢາກເວົ້າໄປນັ້ນບໍ່? ຄຳວ່າບໍ່ເຈັບບໍ່ໄຂ້ນີ້ ກໍຄືຊິເອົາເມຍແຫຼະເນາະ. ບໍ່ແມ່ນເອົາຜົວ ເອົາເມຍ. ເອົາເມຍ. ໂອ້ຍເນາະ. ຈຸກນະ. ແມ່ມັກແຕງນະ. ກິນໂລດ ກິນໂລດ ເອົາໄວ້ກິນໂລດເນາະ. ຍາຍເພິ່ນ ໂອ້ ເກັ່ງເນາະ ຍາຍລາວເນາະ ຂາຍ ມີແນວມາຂາຍຕະຫຼອດເນາະ. ຂາຍຕະຫຼອດເນາະ. ໂອ້ ລາວຢູ່ຜູ້ດຽວບໍ່? ຜູ້ດຽວ ແມ່ໝ້າຍ. ລູກເຕົ້າບໍ່ເບິ່ງບໍ່ແຍງລາວວ່າ ພີ່ນ້ອງເອີຍເນາະ. ເອົາ ດຽວມື້ໜ້າມື້ໃນຊິໄປເບິ່ງເຮືອນລາວ. ໄກບໍ່? ເຮືອນລາວໄກບໍ່? ເບິ່ງໄກຢູ່. ພຸ້ນ ອີກບ້ານໜຶ່ງພຸ້ນເນາະ. ບ້ານທຸນຽງ. ພວກໄປໄກເຕີບເດ້ ຕາມທີ່ບ່າວຈັນໄປຮອບກ່ອນນະເນາະ. ຜູ້ ທາງກໍຍາກ ພີ່ນ້ອງເອີຍ ລົດຂີ່ໄປບໍ່ໄດ້. ດຽວມື້ໜ້າມື້ໃນຊິແວະໄປດິນນຳລາວເນາະ. ແມ່ຕູ້ຫຍັງຊື່ລາວນະ? ຊື່ລາວແນວໃດເກາະ ມື້ກີ້ນີ້ ອາຍະຫຍັງເກາະ? ຢາເຮ. ຢາເຮ. ເນາະ. ເອົາ ໃຫ້ທາງຕູ້ແມ່ເພິ່ນເອົາໄວ້ແກງໃສ່ໜໍ່ໄມ້ໜໍ່ຕອກໂລດ ພີ່ນ້ອງເອີຍ. ບ່າວຈັນເອົາເມືອກໍຢ້ານບໍ່ໄດ້ກິນເນາະ ມັນຍັງບໍ່ທັນໄດ້ກັບບ້ານ. ກະຟັງເບິ່ງເດີແມ່ເດີ. ຈັກຊິໄດ້ນອນຈັກມື້ແຫຼະເນາະ ຊິໄປນອນຟັງເບິ່ງ ນອນຈັກມື້ສອງມື້ນີ້ແຫຼະ ກະຊິໄດ້ມາສົ່ງ ຊິໃຫ້ເພິ່ນຈັດຫືດຈັດຢາມາໃສ່ຢູ່ເຮືອນຄືແຕ່ເກົ່າຫັ້ນແຫຼະເນາະ. ໝໍ ຄລີນິກນີ້ແຫຼະ ໃຫ້ເພິ່ນມາໃສ່ຢູ່ເຮືອນກໍໄດ້ເນາະ. ເອົາ ຖ້ານ້ອງເພິ່ນອາບນ້ຳອາບທ່າຈັກໜ່ອຍ ພີ່ນ້ອງເອີຍເນາະ. ດຽວອາຈານຊິພານ້ອງເພິ່ນອອກໄປປິ່ນປົວເນາະ ໄປລຸ້ນໄປເບິ່ງນຳກັນອີກເດີ ພີ່ນ້ອງເອີຍ. ເປັນຄົນທຸກຍາກແດ່. ອ່ະເນາະ ໂອເຄ ພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນຕຽມສຳພາລະທີ່ຈຳເປັນຫັ້ນແຫຼະເນາະ ເປັນສາຍສົ່ງສາຍສາດ ໂທລະສັບເນາະ. ບໍ່ມີສັນຍານເນາະ ບ້ານເຈົ້າເນາະ. ໂດຍ ມີແຕ່ສັນຍານໂທເນັດ ບາງບ່ອນກໍມີ ບາງບ່ອນກໍບໍ່ມີ. ອໍ ມັນຕ້ອງຍ່າງຫາຈຸດມັນຄັກແນ່ເນາະ. ໂດຍ ໂອ້ ລຳບາກເດ້ພີ່ນ້ອງເອີຍເນາະ. ຍັງພໍຍັງວ່າບໍ່ໄດ້ອັນລູກໄດ້ຜົວນຳໝູ່ເນາະ. ຍັງພໍຍັງບໍ່ມີຜູ້ບ່າວມາຈີບແລ້ວອັນນີ້ເນາະ. ສັນຍານກໍຍາກ ຜູ້ຊິໂທມາດິນນຳກໍຍາກແລ້ວຊັ້ນເນາະ. ຈັ່ງພໍ ເອີຍ ເອົາເນາະ ຕຽມຮຽບຮ້ອຍເນາະ. ຍັງບໍ່ທັນໄດ້ກິນເຂົ້າ. ຍັງ ມາແຕ່ຫາໜໍ່ໄມ້ ກຳລັງວ່າຊິແກງໜໍ່ໄມ້ກິນ ກໍມາສຸເອົາເພິ່ນເລີຍພີ່ນ້ອງເອີຍເນາະ. ມື້ນີ້ພຸ້ນແຫຼະ ໄປຫາແວະກິນນຳ ກ່ອນຊິຮອດຄລີນິກຢູ່ເຊໂປນພຸ້ນແຫຼະ ຈັ່ງແວະກິນເຂົ້າກ່ອນ ຈັ່ງເຂົ້າຕວດເນາະ. ໂດຍ ພ້ອມແລ້ວບໍ່ຫຳ? ພ້ອມ. ພ້ອມເນາະ. ຜົມກໍຍາວແຫຼະພີ່ນ້ອງເອີຍ. ປິ່ນປົວຊະກ່ອນ ຈັ່ງຕັດມັນເນາະ. ປົວອັນນີ້ໄດ້ໃຫ້ມັນແບບກ່ອນ ຈັ່ງຕັດຜົມ. ແມ່ເຈົ້າເວົ້າເມື່ອກີ້ນີ້ວ່າ ຄຳວ່າບໍ່ເປັນຕຸ່ມໃຫຍ່ນີ້ ເອົາເມຍແລ້ວລາວວ່າ ແມ່ນບໍ່? ຮະ? ມີໄດ້ຜູ້ສາວນະ? ຮະ? ມີແລ້ວບໍ່ຜູ້ສາວ? ຍັງ. ນີ້ ໂອ້ຍເນາະ ຍັງບໍ່ກ້າຈີບໃຜ ໃຜກໍບໍ່ມັກແດ່ເນາະ. ແນວກໍມັກກັນແນວໃນ. ໃຜເຫັນເພິ່ນຢ້ານແດ່ຜູ້ສາວເວົ້າເນາະ. ຄົນທຸກຍາກນະກໍມັກກະ 10 20 ລ້ານ 30. ຄ່າດອງນະ? ແພງແທ້. 40. ອໍ ເທົ່າແມ່ນບໍ່ນ້ອງມອມ? ແມ່ນ. ບາງຄົນກໍບໍ່ຮອດ ບາງຄົນກໍຮອດ. ມັນແລ້ວແຕ່ບາງຄົນເນາະ ບາງຄົນຖືກອົກຖືກໃຈກັນກະເວົ້າລົມກັນໄດ້ເນາະ. ແຕ່ວ່າຜູ້ເພິ່ນມີ ຜູ້ເພິ່ນອັນນັ້ນກໍ ໂຢ ພີ່ນ້ອງເອີຍ ແພງຄືເວົ້າຫັ້ນແຫຼະ. ຄືທາງບ້ານອ້າຍເພິ່ນກໍ ໂອ້ 100 ລ້ານພຸ້ນແຫຼະ ຄ່າດອງນະ 100 ລ້ານ ຄຳ 2 ບາດ ຄຳກໍເປັນແສນສອງແສນແຫຼະເນາະ ສະເພາະຄຳ. ງົວອີກ ໝູໝາເປັດໄກ່ອີກ ໂອ້ຍ ຫຼາຍພີ່ນ້ອງເອີຍເນາະ. ເອົາເມຍ ຢູ່ພີ້ຍັງທຳມະດາຢູ່ດອກເນາະ ໄຫວ້ແຕ່ງກັນຍັງທຳມະດາສ່ຳນີ້ພີ່ນ້ອງເອີຍ. ໄດ້ຍິນແມ່ເຈົ້າເວົ້າວ່າລາວ 12 ຄົນພຸ້ນບໍ່ລູກນະ? ແມ່ນ. ປາດ ແຕ່ວ່າເສຍເບິດແລ້ວ ຍັງເຫຼືອແຕ່ສາມຄົນ. ເຫຼືອແຕ່ຜູ້ນີ້ບໍ່? ແມ່ນ. ຜູ້ນີ້ກໍແມ່ນບໍ່? ແມ່ນ. ເອື້ອຍເຈົ້າບໍ່ຜູ້ນີ້ນະ? ໂດຍ. ສະບາຍດີເດີເອື້ອຍເດີ. ສະບາຍດີເນາະ. ເອື້ອຍກົກບໍ່ຜູ້ນີ້? ຊື່ຍາ. ໂດຍ ເອື້ອຍກົກ. ຊື່ຍາມາ. ມາຊ່ວຍເສຍ ມາຊ່ວຍ ມາຊ່ວຍເສຍຫຍ້າໃຫ້ແມ່ເນາະ ມາຊ່ວຍຫຍ້າແມ່. ລາວເວົ້າຢາກອັນກັບກັນໜ້ອຍໜຶ່ງແດ່ພີ່ນ້ອງເອີຍເນາະ. ລູກ 12 ຄົນ ຍັງເຫຼືອສາມຄົນນີ້. ອ້າ ພີ່ນ້ອງເອີຍ ໂລໜຶ່ງພໍດີເນາະລູກ. ຕາຍໝົດ. ໃຫຍ່ແລ້ວບໍ່ເພິ່ນຈັ່ງເສຍແຕ່ເກົ່າລູກ? ໃຫຍ່. ຢ່າວ່າໄລ່ອອກມາແລ້ວເສຍໂລດ. ໃຫຍ່ແລ້ວບໍ່ ຮອດປີສອງປີແລ້ວກໍເສຍຊິບໍ່? ມັກໃຊ້ ເດືອນໜຶ່ງ ສອງເດືອນ. ເປັນໄຂ້ເປັນຫຍັງເດັກນ້ອຍຊີ້ເນາະ. ເພິ່ນມັນຫ່າງໄກຕົວເມືອງແດ່ ແລ້ວກະສະພາບແວດລ້ອມແບບນີ້ແຫຼະ ການຢູ່ການກິນເນາະແມ່ເນາະ. ເຫຼືອສາມຄົນພີ່ນ້ອງເອີຍເນາະ ນ້ອງມອມນີ້ກັບເອື້ອຍເພິ່ນຫັ້ນ. ຜູ້ນັ້ນຊື່ນີ້ໃດກໍ ເຈົ້ານະ? ຊື່ນ້ອງເຮງ. ນ້ອງເຮງ. ຊື່ນ້ອງມອມ ນ້ອງເສືອ. ບັດນີ້ບໍ່ໃຫ້ເອີ້ນນ້ອງເສືອເດີເພິ່ນວ່າ ນ້ອງເຊຍ ນ້ອງອາເຊຍ ເພິ່ນວ່ານ້ອງເຊຍ ນ້ອງອາເຊຍເດີວ່າຊັ້ນເນາະ ເຊຍນ້ອຍ ນ້ອງເຊຍນ້ອຍເດີເນາະ. ໄປຊັ້ນເນາະ ໃສອັນຕຽມຫຍັງແດ່ ມີຫຍັງແດ່? ກະເປົາ. ໃສເບິ່ງຢູ່ເນາະ ສຳພາລະເຈົ້າມີຫຍັງຄຳ ເບິ່ງຢູ່ ສົ້ງເສື້ອແຂນຍາວມີບໍ່? ມີ. ພີ່ນ້ອງເອີຍ ໂອເຄເນາະ ສາຍໂທລະສັບຫັ້ນ ແລ້ວກະເສື້ອ ເງິນເດ້ມີບໍ່? ຮະ ບໍ່ມີ. ຊິເອົາຊື້ຫຍັງຊິກິນເຂົ້າ ບໍ່ມີເງິນຊື້ເຂົ້າເດ້ເວົ້າເນາະ. ລາວກິນຂະໜົມລາວບໍ່ມີເງິນ. ເອົາຊະພີ່ນ້ອງເອີຍເນາະ ພາກັນເດີນທາງໄປຊະເນາະ ຢ້ານວ່າມັນຄ່ຳມັນມືດພີ່ນ້ອງເອີຍ ອາດຈະໄດ້ນອນຢູ່ແລ້ວແຫຼະມື້ນີ້ນະເນາະ ເພິ່ນບໍ່ໃຫ້ກັບດອກ. ຝາກອັນທາງແພດໝໍເພິ່ນນອນຢູ່ຄລີນິກຫັ້ນແຫຼະ ມັນກະສະອາດສະອ້າງດີຢູ່ພີ່ນ້ອງເອີຍ ມັນບໍ່ໄດ້ຄືໂຮງໝໍເນາະ. ເປັນຄລີນິກອັນລາວຫວຽດ ມີໂຕະມີຕຽງນັ່ງນອນຢ່າງດີພີ່ນ້ອງເອີຍ ກະຕິດຕາມເບິ່ງແລ້ວກັນເນາະນ້ອງເນາະ ໄປລຸ້ນເບິ່ງເນາະ. ຊິເປັນແນວໃດກະໄປເບິ່ງເນາະແມ່ເດີ ພານ້ອງເພິ່ນໄປປິ່ນປົວເບິ່ງກ່ອນເນາະ ກະບໍ່ຮັບປາກດອກວ່າຊິຫາຍຊິເຊົາ ກະໃຫ້ແພດໝໍເພິ່ນຫັ້ນແຫຼະເນາະ ເບິ່ງເນາະ ເດີຫຳເດີ. ກະສຸດແຕ່ນຳແພດນຳໝໍເພິ່ນນັ້ນແຫຼະເນາະ ພວມມັນຍັງບໍ່ທັນໃຫຍ່ເກີນໄປ ຖ້າປະໄປດົນນານນີ້ວ່າຊິກວ່ານີ້ໄດ໋ນີ້ພີ່ນ້ອງເອີຍເນາະ. ອັນນີ້ກະຍັງຕິດຫູແຫຼະເນາະ. ໄປຊະເນາະ ເພື່ອໄປກິນເຂົ້າກິນນ້ຳອີກເນາະ ໄປກ່ອນເດີຊະແມ່ເດີ ເນາະ ສະບາຍດີເດີ ພາກັນເບິ່ງແມ່ນີ້ເດີ ທາງນີ້ເນາະ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ເນາະ ໂອເຄ ໄປຊະພີ່ນ້ອງເອີຍເນາະ ໄປຂຶ້ນເລີຍ. ໄປນ້ອງເສືອ ເນາະ ກະເມື່ອກີ້ນີ້ຝົນຕົກເດ້ພີ່ນ້ອງເອີຍເນາະ. ຫຍັບເອົາກັນເດີ ໄປພີ່ນ້ອງເອີຍ ໄປເດີແມ່ເດີ ພານ້ອງເພິ່ນເມືອປົວກ່ອນ ປິ່ນອັນເບິ່ງກ່ອນພີ່ນ້ອງເອີຍເນາະ ຈັ່ງວ່າກັນອີກ. ໂອເຄຊະພີ່ນ້ອງເອີຍເນາະ ສຳລັບຄລິບນີ້ທາງບ່າວຈັນກະມາໄວໄປໄວແດ່ວ່າຊັ້ນຊະພີ່ນ້ອງເອີຍເນາະ ເພາະວ່າຢ້ານມັນຄ່ຳມັນມືດແດ່ເນາະ. ກະເດີນທາງອອກພຸ້ນແຫຼະ ເມືອງເຊໂປນ ຕົວເມືອງພີ່ນ້ອງເອີຍ ຫ່າງຈາກນີ້ກະປະມານ 20 ກວ່າໂລເນາະ. ກະໄກຢູ່ພີ່ນ້ອງເອີຍເນາະ ເປັນໝູ່ບ້ານທີ່ຫ່າງໄກຕົວເມືອງພໍສົມຄວນເນາະ ບ້ານລະເຕືອງ ເມືອງເຊໂປນເດີພີ່ນ້ອງເອີຍເນາະ. ຝາກຕິດຕາມເບິ່ງນ້ອງເພິ່ນວ່າເມື່ອຮັກສາແລ້ວຊິເປັນຈັ່ງໃດເນາະ. ກະເອົາ ຂອບພະຄຸນທາງແມ່ເພິ່ນຫຼາຍໆ ມື້ນີ້ພີ່ນ້ອງເອີຍເນາະ ຂໍໃຫ້ແມ່ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນເດີແມ່ວັນເດີເນາະ. ເຈົ້າໃຫ້ເປັນຮົ່ມໂພຮົ່ມໄຊໃຫ້ແກ່ລູກເຕົ້າແບບນີ້ຕະຫຼອດໄປເນາະ ພີ່ນ້ອງເນາະ. ເອົາ ສຳລັບມື້ນີ້ທາງບ່າວຈັນຂໍຕົວກ່ອນ ສຳບາຍດີເນາະ ເບິດສູ່ຄູ່ສູ່ຄົນ. ໄປພີ່ນ້ອງ ເດີນທາງເນາະ.